ທີ່ອອກງານຫຼາຍ. ສີພາຍບ້ານຍາງຄຳເນາະ ນ້ອງໂກວິນ. ບ່າວສອນ ເກີດມາເປັນລູກຊາວນາ ຈາກພໍ່ແມ່ມານດາ ມາສຶກສາຢູ່ໃນວຽງຈັນ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານສົມສະອາດ ຫຼືວ່າບ້ານບຸງ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຄລິບນີ້ຊິພາພີ່ນ້ອງເຮົາໄປເລາະໄປທ່ຽວບຸນຊ່ວງເຮືອປະຈຳປີ ຢູ່ທີ່ບ້ານນາວາງໃຫຍ່ເນາະ ເມືອງໜອງບົກ ແຂວງຄຳມ່ວນ. ໃຊ້ເສັ້ນທາງຈາກບ້ານໝາກນາວເນາະ ລັດມາບ້ານສົມສະອາດ ຫຼືວ່າບ້ານບຸງ ຊິຂ້າມເຮືອບັກເນາະ ໄປນາວາງພີ່ນ້ອງ. ຕອນນີ້ເຂົ້ານາເຂດບ້ານສົມສະອາດນີ້ ຖອດຮວງແລ້ວເນາະ ເຂົ້ານາຖອດຮວງຮຽບຮ້ອຍ. ຈັກໜ້ອຍໄດ້ກ່ຽວເຂົ້າລະ ທັນເພິ່ນຊ່ວງເຮືອຫຼືບໍ່. ຕອນນີ້ກໍ 4 ໂມງປາຍແລ້ວພີ່ນ້ອງເອີຍ. ທາງຍາກ ທາງຈາກບ້ານໝາກນາວມາຫາບ້ານສົມສະອາດ ມີແຕ່ຂຸມພີ່ນ້ອງເອີຍ. ທາງຄວາມມາຍາກນີ້ ປານຂີ່ມ້າ ພໍຢາກຮ້ອງຢາກໄຫ້ພີ່ນ້ອງ. ບ່າວສອນບໍ່ໄດ້ຖ່າຍໃຫ້ເບິ່ງຊື່ໆ. ທາງບໍ່ໄດ້ເປັນຂີ້ຕົມ ແຕ່ວ່າມັນເປັນຂຸມ. ເວລາເຮົາຂີ່ລົດມັນເຕັ້ນ ຄືເຮົາຂີ່ມ້ານີ້ນະ. ກໍຄິດວ່າຊິບໍ່ມາແລ້ວພີ່ນ້ອງເອີຍ ໄປຄິດມາກໍຢາກມາ. ຄັນບໍ່ມາກໍດີຄືກັນ ວ່າທາງຈະສະບາຍພີ່ນ້ອງ. ແຕ່ສຸດທ້າຍແລ້ວ ໂອ້ ຕອນນີ້ຄົນພາກັນຫຼັ່ງໄຫຼກັບມາເນາະ ແຕ່ວ່າຊ່ວງແລ້ວແລ້ວບໍ່ເນາະ. ຄັນບໍ່ທັນແລ້ວກໍໜ້າຈະທັນຄູ່ຊິງພີ່ນ້ອງເອີຍ. ມີເຮືອບັກຂ້າມໄປຝັ່ງທາງນາວາງ ຍັງບໍ່ທັນມີຂົວ. ນ້ຳເຊບັ້ງໄຟກໍແຫ້ງຫຼາຍແລ້ວ. ລໍຖ້າເຮືອບັກມາພີ່ນ້ອງເອີຍ. ເຮືອຊ່ວງພີ່ນ້ອງ ຈັກແມ່ນຫຼືບໍ່ແມ່ນ ຫຼືວ່າເຮືອນ້ອຍແທ້ວະ. ຫ້າສີພາຍ. ຕອນນີ້ທາງຝັ່ງບ້ານນາວາງໃຫຍ່ກຳລັງຄຶກຄື້ນເລີຍເນາະ. ຊ່ວງເຮືອນີ້ໜ້າຈະແລ້ວລະ ເບິ່ງນີ້ ບໍ່ເຫັນເຮືອຈັກລຳລະ. ຫາກໍ 4 ໂມງປາຍ ແລ້ວໄວພີ່ນ້ອງເອີຍ. ຝັ່ງບ້ານນາວາງແລ້ວພີ່ນ້ອງ. ເຂົ້ານາກຳລັງຖອດຮວງຕອນນີ້ ອາດຈະເປັນເຂົ້າດໍ. ທາງໜ້າມີທາງປູຢາງໄດ໋. ເຂດນາວາງເພິ່ນກຳລັງປູຢາງຕອນນີ້. ບໍ່ທັນຊ່ວງເຮືອແລ້ວພີ່ນ້ອງ ຕອນນີ້ເພິ່ນຊ່ວງເຮືອສຳເລັດເສັດສິ້ນໄປແລ້ວເນາະ. ຖືວ່າເພິ່ນຊິງໄວ ຫາກໍ 4 ໂມງເຄິ່ງ 5 ໂມງຍັງຕອນນີ້. ຕອນນີ້ເພິ່ນຫາກໍປູໄປຮອດເຂດບ້ານນາວາງທົ່ງ. ແຜນການແມ່ນຊິປູໄປຮອດບ້ານດ່ານປາກເຊເນາະ. ພີ່ນ້ອງກຳລັງທະຍອຍກັບເນາະ. ເສຍດາຍພີ່ນ້ອງບໍ່ໄດ້ເບິ່ງຊ່ວງເຮືອແລ້ວ. ຊ່ວງສຳເລັດເສັດສິ້ນໄປກ່ອນ. ມີແຕ່ເຮືອນ້ອຍເບິ່ງນີ້. ໂອ້ ຄົນຫຼາຍແທ້ມື້ນີ້. ຄົນມາທ່ຽວງານຫຼາຍ ແຕ່ວ່າເພິ່ນຍັງງານຢູ່ເນາະ. ມີວົງດົນຕີຫຼ້ານ້ອຍມີໄຊ ຈາກສະຫວັນນະເຂດມາໃຫ້ຄວາມບັນເທີງ. ຄົນຍັງຫຼາຍພີ່ນ້ອງ. ຕອນແລງຍັງມີການຄົບງານຢູ່ເນາະ. ບໍ່ທັນເພິ່ນຊ່ວງເຮືອ ເຮົາກໍເບິ່ງບັນຍາກາດເອົາເນາະ. ຮ້ານຂາຍເຄື່ອງກໍຫຼາຍພໍສົມຄວນເນາະ. ດ້ານໜ້ານັ້ນຄືພະທາດຕູມພະວັງພີ່ນ້ອງ. ຂາຍຂອງຢູ່ຂອງກິນ ຂາຍລູກຊີ້ນ. ສີພາຍບ້ານຍາງຄຳເນາະ ນ້ອງໂກວິນ ໄດ້ແຊ້ມຊ່ວງເຮືອປີນີ້. ສີພາຍຈາກບ້ານຍາງຄຳ. ວົງດົນຕີຫຼ້ານ້ອຍມີໄຊເນາະ ຈາກບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ ມາໃຫ້ຄວາມບັນເທີງຄວາມມ່ວນຊື່ນ. ກຳລັງເຊັກຊາວເນາະ. ວົງໃຫຍ່ຂະໜາດໃດ ຕູ້ຍີ່ຫໍ້ວໍເທັກເນາະ ແໜ້ນຂະໜາດນະ. ເຄື່ອງສຽງເພິ່ນນີ້. ນທາງດ້ານນອກວັດເນາະ. ໂອ້ ມີຂາຍເຂົ້າປຸ້ນ ເຂົ້າປຸ້ນນາວາງແຊບເລີຍ. ມາບໍ່ທັນເພິ່ນຊ່ວງເຮືອຊ້ຳພີ່ນ້ອງເອີຍ. ຕອນນີ້ເພິ່ນຊ່ວງເຮືອສຳເລັດເສັດສິ້ນແລ້ວເນາະ. ມີແຕ່ເຮືອນ້ອຍ ເຮືອໃຫຍ່ບໍ່ມີເນາະ. ຝັ່ງນັ້ນເປັນບ້ານຫ້ວຍ ເມືອງໄຊບູລີ ສະຫວັນນະເຂດເນາະ. ຄືນສຸດທ້າຍເນາະ ບຸນຊ່ວງເຮືອບ້ານນາວາງໃຫຍ່ ເມືອງໜອງບົກ ພີ່ນ້ອງ. ບ່າວສອນມາບໍ່ທັນເພິ່ນແຂ່ງເຮືອຊ້ຳເນາະ ເລີກວຽກຄ່ຳໂພດເນາະ. ເບິ່ງບັນຍາກາດເອົາເນາະ ພີ່ນ້ອງເອີຍ ຄົນກໍຍັງຫຼາຍຢູ່. ບັນຍາກາດຕອນກາງຄືນເນາະພີ່ນ້ອງ. ນີ້ຄືພະທາດສູມພະວັງ ພະທາດທີ່ສ້າງຂຶ້ນໃນສະໄໝດຽວກັບທາດພະນົມເນາະພີ່ນ້ອງ. ທຸກໆເດືອນສາມເພັງ ເພິ່ນກໍຊິມີການຈັດງານບຸນນະມັດສະການພະທາດຂຶ້ນເນາະ ພ້ອມໆກັນກັບງານບຸນພະທາດພະນົມ. ພີ່ນ້ອງທາງຝັ່ງໄທເພິ່ນກໍມາຫຼາຍເນາະ. ກາດງານບຸນຊ່ວງເຮືອປະຈຳປີ 2025 ເນາະ ທີ່ບ້ານນາວາງໃຫຍ່ ເມືອງໜອງບົກ ແຂວງຄຳມ່ວນ ພີ່ນ້ອງ. ເສຍດາຍບໍ່ໄດ້ເບິ່ງຊ່ວງເຮືອເນາະພີ່ນ້ອງ ຂໍໂທດຂໍອະໄພຫຼາຍ ບ່າວສອນມາຊ້າ. ເອົາ ອັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເນາະ ຄລິບໜ້າພົບກັນໃໝ່ເດີພີ່ນ້ອງ ສະບາຍດີ.